ໃສ? ໂອ້ ມີແຮງບໍ່ລະ? ໄຄແລ້ວບໍ່? ອັນວ່ານ້ອງບ່າວຕະໂລລາວຢູ່ໃສຫັ້ນນະ? ເຂົາໄປເອົາໃຫ້ບູບັດຢູ່ສະຫວັນນີ້ແຫຼະ ຢູ່ອັນ ໃກ້ກັບເຊໂນ. ວ່າຖ້າຊຸມເຈົ້າແລ້ວແຕ່ເຊົ້າກະ ເຈົ້າໂທບອກເຮົາ ແລະ ເຮົາຊິໂທບອກທາງອັນນ່າໜ່ວຍກູ້ໄພ ແລະ ໃຫ້ເພິ່ນເຂົ້າໄປຮັບເອົາເດີ. ໄປເນາະ ທາງອາເຈືອງ ພີ່ນ້ອງເອີຍ. ປ້າ ເພິ່ນນີ້ໄດ໋ ຖືວ່າເຮັດວຽກງານນີ້ ສຸດເຕີບຢູ່ ຖ້າວ່າເຮັດວຽກກະ ຢ້ານໄປຫວຽດພຸ້ນແຫຼະພີ່ນ້ອງ ເພາະວ່າຢ້ານໄປສົ່ງ ລາວໄປສົ່ງຄົນຫວຽດພຸ້ນລະນີ້ ເບິ່ງນີ້ ຈັກເປັນແນວໃດແລ້ວເຈົ້າບາດນີ້. ຄັນວ່າຄືນນີ້ຍັງບໍ່ມານີ້ ຫຍຸ້ງແລ້ວເຈົ້າບາດນີ້. ມື້ອື່ນນີ້ປະກາດຖາມຂ່າວໂລດແຫຼະ. ເອົາ ພີ່ນ້ອງເນາະ ເປັນຢູ່ໃດ ມາແລ້ວບໍ່? ທາງອາເຈືອງ ຫຼືວ່າຍັງຢູ່ພີ່ນ້ອງເອີຍເນາະ. ໂອ້ ໃຜຊັ້ນນະ? ໂອ້ ສົງໄສລຸງລາວມາລ້າງລົດພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ສົງໄສໄປກະສົງຊິບໍ່ຮອດແລ້ວລະພີ່ນ້ອງເອີຍ ທາງອື່ນກະ ເພາະວ່າມື້ນີ້ມັນກະຄ່ຳມືດແລ້ວ ຄັນຊິເວົ້າກະເນາະ. ມາຂໍຄ່ຳມືດຢູ່ທີ່ເຂດຂອງທາງພະລັກນ້ອຍຊະພີ່ນ້ອງເນາະ. ພໍດີກີ້ນີ້ກໍເຂົ້າມາຢູ່ພີ່ນ້ອງ ແລ້ວກໍພ່ວງໄປທາງບ້ານຂອງທາງນ້ອງອອນ ແລ້ວກໍກັບອອກໄປໂຫຼດຄລິບເນາະ. ມື້ນີ້ໄຟຟ້າດັບ ກໍເລີຍອັບໂຫຼດຄລິບນີ້ຢາກຊ້າແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ໂອ້ຍ ເພາະວ່າຫຼັກໄຟຟ້າລະມັນຫັກພີ່ນ້ອງເອີຍ ໝ່ອງເຂົາເຈົ້າສ້າງ ໝ່ອງອັນນ່າ ທີ່ກຳລັງໝ່ອງລານເກັບເງິນນະເນາະ. ກໍເລີຍທຳໃຫ້ສັນຍານນະ ອັບໂຫຼດຄລິບຊ້າແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ສະບາຍດີພີ່ນ້ອງ ແລະ ສະຫວັດດີນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຄ່ຳມືດຢູ່ນີ້ລະມື້ນີ້ພີ່ນ້ອງເນາະ. ຊິເຂົ້າ 6 ໂມງແລງແລ້ວພີ່ນ້ອງເອີຍ ທາງນ້ອງຮັງ ແລ້ວກໍທາງລູກ ຍັງນັ່ງລໍຄອຍທາງຜົວເນາະ ຫຼືວ່າທາງອາເຈືອງ ຍັງບໍ່ທັນໄດ້ກັບມາຢູ່ພີ່ນ້ອງເອີຍ. ແຕ່ວ່າບໍ່ຊຽງໄປສອບຖາມພໍ່ມາຄ່າວໆນີ້ ອາເຈືອງນີ້ຢ້ານບຸກໄປຫວຽດນາມພຸ້ນພີ່ນ້ອງເອີຍ ຕາມທີ່ຄິດວ່ານີ້ ຢ້ານໄປລະບາວພຸ້ນ ເພາະວ່າອັນນ່າ ເຂົາເຈົ້າບຸກຫວຽດນະພີ່ນ້ອງ ຫວຽດລະຈະຂ້າມໄປປະເທດ ແລ້ວບາດນີ້ສ່ວນຫຼາຍນີ້ຊິໃຫ້ມໍເຕີໄຊນັ້ນໄປສົ່ງເນາະພີ່ນ້ອງເນາະ. ໜຶ່ງມາອາເຈືອງລາວກະເປັນຜູ້ຊາຍ ແລ້ວກະຂັບລົດວິນມໍເຕີໄຊນີ້ ຫຼືວ່າຮັບຈ້າງນີ້ກະໜ້າຈະໄດ້ຫັ້ນນະພີ່ນ້ອງເອີຍ. ຕາມທີ່ບໍ່ຊຽງຄິດວ່າໜ້າຈະໄປພຸ້ນພີ່ນ້ອງ ເພາະວ່າຕອນນີ້ຍັງ ອັນນ່າ ຍັງບໍ່ທັນໄດ້ເດີນທາງມາຢູ່ເນາະ. ເພາະວ່າໄດ້ຍິນທາງນ້ອງອອນກະ ມື້ນີ້ທາງຫວຽດລະກະສາມຄົນ ລາວເອົາລົດໄປປ່ຽນກຸນແຈ ແລ້ວບາດນີ້ຫວຽດນະຢາກໃຫ້ລາວໄປສົ່ງຢູ່ລະບາວພີ່ນ້ອງເອີຍ ຢູ່ຫວຽດພຸ້ນ ໃຫ້ທາງນ້ອງອອນນະ. ແຕ່ວ່ານ້ອງອອນລາວເປັນຜູ້ຍິງ ລາວຂັບລົດບໍ່ໄດ້ ແຕ່ວ່າເຂົາເຈົ້າກໍຊິຈ້າງຢູ່ປະມານ 500,000 ພຸ້ນແຫຼະພີ່ນ້ອງ 500,000 ດົງເນາະ ເກືອບ 400,000 ປາຍ ເງິນລາວເຮົາກະ ແຕ່ວ່າມັນໄກເດ້ພີ່ນ້ອງເອີຍ. ລົດຈັກຊ້ຳຂ້າມໄປພຸ້ນ ກໍເລີຍບອກແນະນຳແລ້ວ ອັນທາງນ້ອງອອນບໍ່ເຮັດນະພີ່ນ້ອງເນາະ ເພາະວ່າມັນອັນຕະລາຍ ຕໍ່ໜຶ່ງມາແລ້ວກໍເປັນຜູ້ຍິງແດ່ ຫາໜໍ່ໄມ້ຂາຍດີກວ່າເນາະພີ່ນ້ອງເນາະ ເປັນຫັ້ນເປັນນີ້ມານີ້ມັນຍາກ. ທາງອາເຈືອງນີ້ກະຢ້ານແມ່ນແລ້ວພີ່ນ້ອງ ເພາະວ່າໄປແຕ່ເຊົ້າໆພຸ້ນ ແລ້ວກະຍັງບໍ່ທັນໄດ້ມາຢູ່ເນາະ. ດຽວຖາມທາງລຸງລາວນຳກໍໄດ້ເນາະພີ່ນ້ອງເນາະ. ດຽວຊິ ກ່ອນຈະເຂົ້າໄປຖາມພູດຄຸຍນຳກັນທາງນ້ອງຮັງເນາະ ເພື່ອບາງເທື່ອທາງອາເຈືອງອາດຈະເດີນທາງມາພີ່ນ້ອງ. ດຽວບໍ່ຊຽງ ອັນນ່າ ອັບເດດທາງນ້ອງຄຳດີເຮົາກ່ອນມື້ນີ້ພີ່ນ້ອງເນາະ ເພາະວ່າມື້ອື່ນກະຊິເດີນທາງມາແລ້ວເນາະພີ່ນ້ອງເນາະ. ມື້ອື່ນກະຊິເດີນທາງມາແລ້ວ ແລ້ວໂທຫາທາງອີ່ປັ້ນກ່ອນ ຊິໄດ້ນັດແລ້ວກະແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະມື້ນີ້ ເພາະວ່າຍັງບໍ່ໄດ້ໂທເລີຍພີ່ນ້ອງເອີຍ. ລອບເຊົ້າກະເຮົາກະເບິ່ງນຳເຮືອນນຳຊານແດ່ພີ່ນ້ອງເອີຍເນາະ. ແຕ່ວ່າບໍ່ຊຽງໄດ້ໂທພົວພັນ ປະສານງານກັບທາງໜ່ວຍກູ້ໄພເນາະ ຫຼືວ່າທາງອ້າຍໂຍດພີ່ນ້ອງເອີຍ ໃຫ້ແວະຮັບທາງນ້ອງສາຍພອນມານຳກັນມື້ອື່ນເນາະ. ທາງອ້າຍເພິ່ນກະໂອເຄພີ່ນ້ອງເນາະ ຮັບມາພ້ອມກັນເລີຍ. ເອົາ ດຽວຊິໂທຫາທາງອີ່ປັ້ນກ່ອນພີ່ນ້ອງເອີຍເນາະ. ມີສັນຍານບໍ່ເນາະນີ້ພີ່ນ້ອງ ທາງນີ້ກະ ເອົາ ກະ ແລະ ພີ່ນ້ອງ ເລື່ອງລາວສຳລັບທາງອາເຈືອງນີ້ກະບໍ່ໜ້າມີຫຍັງດອກພີ່ນ້ອງ ນ້ອງເພິ່ນຢາກຕັ້ງໃຈເຮັດວຽກເຮັດງານ ແຕ່ວ່າໜຶ່ງມານີ້ກະ ເຮົາມາແລ້ວກະມັນກະຄືວ່າຫັ້ນແຫຼະພີ່ນ້ອງ ຕາມມັນບໍ່ຕົງທີ່ເຮົານັດ ເຮົາກະຄິດແດ່ຈັກໜ້ອຍນະພີ່ນ້ອງ ແຕ່ວ່າກະລໍເບິ່ງ ຖາມເບິ່ງທາງນ້ອງເພິ່ນຕົວຈິງນຳກັນອີກເທື່ອໜຶ່ງ ບໍ່ມີຫຍັງກະຖືວ່າດີໄປເນາະພີ່ນ້ອງເນາະ. ແຕ່ວ່າຖາມທາງນ້ອງຮັງແລ້ວ ເມື່ອກີ້ນີ້ ແລ້ວກະນ້ອງເພິ່ນວ່າບໍ່ໄດ້ມີຫຍັງພີ່ນ້ອງ ຮັກແພງກັນ. ແມ່ນຫຍັງອັນນີ້ ຍຸງນີ້ກໍຫຼາຍໂພດແທ້ອັນນີ້. ເປັນຈັ່ງໃດເນາະ ນ້ອງຄຳດີ ກິນເຂົ້າກິນນ້ຳໄດ້ຫຼາຍຢູ່ບໍ່ມື້ນີ້? ໂອເຄ ໄດ້ຕິດຢູ່. ຟ້າຝົນຕົກລິນຢູ່ເດ້ດຽວນີ້ກະພີ່ນ້ອງ ແຕ່ວ່າຕົກບໍ່ແຮງ ພໍດີເປັນຂີ້ຝອຍ. ໂລ ເອື້ອຍປັນ. ໂດຍ. ໂດຍ ເປັນແນວໃດນໍ? ສະບາຍດີ. ຈ້າບໍ່? ຢາກເມືອ ຢາກເມືອແຫຼະ. ຄິດຮອດລູກແລ້ວ ແນ່ ເອົາ ບໍ່ໄຫວແລ້ວບັດນີ້ເນາະ ຄິດຮອດລູກແລ້ວ. ລູກກໍໄຫ້ອີ່ຫຼີລະ. ຫັ້ນ ໂອ້ຍເນາະ ເອົາເນາະ ພໍດີແຫຼະ ພໍດີໂທຖາມຂ່າວອີກ ເປັນຈັ່ງໃດນ້ອງຄຳດີ? ລາວກິນເຂົ້າຢູ່. ກິນເຂົ້າຢູ່ບໍ່ຕອນນີ້ນະ? ໂດຍ. ໃສນະ ເປີດກ້ອງເບິ່ງຢູ່ຫະ. ອັນນັ້ນຊິແລ້ວແລ້ວ. ເອົາ ບໍ່ເປັນຫຍັງ ເປີດກ້ອງໃຫ້ອັນມາເບິ່ງແດ່ ລາວເປັນຈັ່ງໃດ ໜ້າຕາຍິ້ມແຍ້ມແຈ່ມໃສ ໜ້າແດງຢູ່ບໍ່? ໂດຍ. ໃຊ່ເນາະ ເອົາ ດຽວໃຫ້ທາງພໍ່ລຸງພີ່ນ້ອງເບິ່ງກ່ອນແປັບໜຶ່ງເດີ. ໃສຍິ້ມຢູ່ຫະ? ໂດຍ. ໃສ ໂອ້ ມີແຮງບໍ່ລະ? ໄຄແລ້ວບໍ່? ໂດຍ. ກິນຫຼາຍເຕີບຢູ່ບໍ່ເຂົ້າ? ແມ່ນ. ເຂົ້ານ້ຳກິນໄດ້ຫຼາຍປົກກະຕິເນາະ? ໂດຍ. ເອົາ ເອົາ ເຮົາຫາກະເມືອໄປຢ້ຽມອັນນັ້ນ ນ້ອງບ່າວຕະໂລ. ນ້ອງບ່າວຕະໂລ? ອັນນ້ອງຜູ້ທີ່ວ່າຢູ່ໃນຫ້ອງບຳບັດຫັ້ນບໍ່? ແມ່ນ ເຮົາບໍ່ສະບາຍແລ້ວເຮົາໄປ. ເອົ້າ ອັນວ່ານ້ອງບ່າວຕະໂລລາວຢູ່ໃສຫັ້ນນະ? ເຮົາໄປເອົາໃຫ້ບົວບັດຢູ່ສະຫວັນນີ້ແຫຼະ. ຢູ່ອັນນ່າ ໃກ້ກັບເຊໂນ. ຢູ່ຫຼັກ 6 ບໍ່? ບໍ່ແມ່ນ ຫຼັກ 35. ຫຼັກ 35 ໂອ້ ກໍໄກເຕີບຢູ່ເດ້ ຫຼັກ 35. ແມ່ນ. ໄປຢ້ຽມນ້ອງອັນບ່າວຕະໂລເນາະ ເປັນຈັ່ງໃດແດ່ຊະທາງນະ? ແມ່ນ ອັນນັ້ນບໍ່ສະບາຍນ້ອງ. ອໍ ລາວບໍ່ສະບາຍ. ແມ່ນ ຊິເປັນລອຍແບບລາວຈົນຢາກຍ່າງບໍ່ໄດ້. ອ້າວເນາະ ລາວດີໃຈເດ້ ເຮົາມາກິນ ຊື້ຂະໜົມ ຊື້ນ້ຳປາໃຫ້ລາວ. ໂດຍ ໂດຍ ແພງເດ້ ຄ່າລົດແຕ່ນີ້ຢູ່ພຸ້ນ. ເຈົ້ານັ່ງລົດຫຍັງໄປ? ລົດສາມລໍ້. ນັ່ງລົດສາມລໍ້ ໂອ້ຍ ຈາກສະຫວັນໄປຫາອັນຫຼັກ 3 ໂອ້ ມັນກໍໄກແລ້ວເນາະ. ໂດຍ. ແລ້ວເຮົາປະຄຳດີຢູ່ນີ້ ລາວແຂງແຮງແລ້ວເດ້ ຢູ່ຜູ້ດຽວກໍໄດ້. ໃສທາງພໍ່ລາວເດ້ຊະ ທາງພໍ່ຕູ້ເດ້ໄປໃສ? ພໍ່ຕູ້ກໍໄປນຳ ເຮົາບໍ່ກ້າໄປຜູ້ດຽວ. ອໍ ກໍເລີຍໃຫ້ພໍ່ຕູ້ໄປນຳກັນ ແລ້ວໄປຢ້ຽມນ້ອງບ່າວຕະໂລເນາະ. ແມ່ນ. ກໍເລີຍອັນວ່າ ອັນນີ້ແລ້ວບັດນີ້ເນາະ. ໂດຍ. ອັນນີ້ໄດ້ຊະເນາະ ລາວຊິໄດ້ອອກມາຢູ່ບໍ່ຊະ? ບໍ່ຈັກຄືກັນ. ຄືບໍ່ໄປເປີດໄຟນັ້ນລະ ເປີດໄຟ. ເອົາໃຫ້ລາວລ້ານໜຶ່ງແລ້ວກິນນີ້ ເອົາໃຫ້ນຳເຂົາວ່າໃຫ້ສີດຢາໃຫ້ລາວແດ່. ອໍ ໃຫ້ທາງນ້ອງບ່າວຕະໂລເນາະ. ແມ່ນ ລ້ານໜຶ່ງເຂົາ. ລາວດີໃຈ ກະໂຕລາວເຮັດເຊັນໆໆໆນີ້ແຫຼະ. ລາວບໍ່ຢາກ ບໍ່ຢາກຍ່າງເປັນເທົ່າໃດ. ມັນຢາກເປັນລອຍແບບວ່າ 3 ປີແລ້ວເດ້. ເພາະວ່າໄດ້ຮ່າງກາຍເນາະ ບໍ່ໄດ້ອັນນີ້ກໍຢາກອັນນີ້ແດ່ຈັກໜ້ອຍຫັ້ນແຫຼະ. ແມ່ນ. ເຂົາບໍ່ໄດ້ໄປຢ້ຽມແດ່ ບໍ່ໄດ້ໄປເບິ່ງເລີຍ ວ່າຊັ້ນ. ຫາກະເຮົາໄປຄັ້ງແລກນີ້ແຫຼະ. ລາວຈົນບໍ່ກ້າອອກ ລາວວ່າບໍ່ແມ່ນດອກ ອາຍເຮົາມາແລ້ວ. ເຮົາຖ້າກະໂດດນັ້ນເລີຍ ລາວຈົນບໍ່ກ້າອອກ ລາວບໍ່ເຄີຍເຂົ້າມາເທື່ອ. ບັດເຫັນເຮົາ ລາວດີໃຈ. ເອົາເນາະ ກະຖືວ່າໄດ້ລົງໄປແລ້ວ ຖືໂອກາດແວະຢ້ຽມຢາມຖາມຂ່າວນຳກັນເລີຍເນາະ. ໂດຍ ໂດຍ ແມ່ນແຫຼະ. ດີແລ້ວ ດີໃຈນຳ ດີໃຈນຳເນາະ. ໂດຍ ເອົາ ມື້ນີ້ກະມື້ອື່ນເນາະ ຕຽມຫັ້ນແຫຼະ ແຈ້ງອັນອອກທາງແພດເພີ່ມເຕີມນຳເອື້ອຍປັ້ນເດີ. ໂດຍ. ຄັນວ່າຖ້າຊຸມເຈົ້າແລ້ວແຕ່ເຊົ້າກະ ເຈົ້າໂທບອກເຮົາແຫຼະ ເຮົາຊິໂທບອກທາງອັນນ່າໜ່ວຍກູ້ໄພແຫຼະ ໃຫ້ເພິ່ນເຂົ້າໄປຮັບເອົາເດີ. ໂດຍ. ກັບອັນນ່ານ້ອງສາຍພອນກໍຢູ່ນຳກັນບໍ່ດຽວນີ້ກະ? ແມ່ນໆ ລາວພາເມືອນຳກັນ. ດີແລ້ວ ເພາະວ່າບອກທາງອັນລົດກູ້ໄພແລ້ວ ອັນທາງອ້າຍເພິ່ນແຫຼະ ເພິ່ນຊິແວະຮັບເປັນມາລອບດຽວກັນເລີຍ. ໂດຍ ໂດຍ. ເພິ່ນວ່າໂອເຄ ເພິ່ນວ່າບໍ່ມີບັນຫາ ເພາະວ່າທາງຜ່ານຢູ່ແລ້ວຫັ້ນນະ. ໂດຍ. ໂອ້ຍເນາະ ພວກພີ່ນ້ອງເອີຍ. ເອົາ ອົດເອົາ ມື້ອື່ນກະ ລາວກໍວ່າຄິດຮອດນ້ອງ ຄິດຮອດນ້ອງ ຮູ້ຈັກຄິດຮອດເບິດ. ໂອ້ ຮູ້ຈັກຄິດຮອດນ້ອງແຫຼະເນາະ. ດີໆໆເນາະ. ໂດຍ. ໂອ້ຍເນາະ ໃຊ້ໄຟຟ້າລັບບໍ່ເນາະ? ຮະ? ເອົ້າ ໄຟຟ້າລັບອີກແລ້ວ ບໍ່ວ່າຕິ. ຝົນກໍຕົກ ຢູ່ພຸ້ນຕົກຢູ່ບໍ່ ໄອ້ປັ້ນ ຢູ່ສະຫວັນ? ຕອນນີ້ບໍ່ໄດ້ຕົກ ບໍ່ໄດ້ຕົກເນາະ. ຢູ່ບ້ານດົງນີ້ຕົກເອົາແທ້ເອົາວ່າ. ທາງບ້ານດົງໄປໄດ້ລະ ຍັງໜັກກວ່າເກົ່າອີກ ໜັກກວ່າເກົ່າເລີຍ ຍັງບໍ່ແລ້ວຢູ່. ແລະເຮົາຊິເມືອແບບໃດ? ຈັ່ງວ່ານີ້ແຫຼະ ເຮັດນີ້ແຫຼະຊະ ມີແຕ່ວ່ານັ້ນກະ ຄັນຂ້າມບໍ່ໄດ້ກະມີແຕ່ຈຳເປັນແຫຼະ ຄັນຮອດຂົວພຸ້ນກະ ອັນນ່າ ຢູ່ຝັ່ງນັ້ນແລ້ວກະມີແຕ່ໂຈມມາຫັ້ນແຫຼະ ໂຈມມາໃສ່ລົດເຮົາ. ໂດຍ ໂດຍ ໃຫ້ນອນຢູ່ພໍແລ້ວ. ແມ່ນ ແຮງແລ້ວດຽວນີ້ ກະມີແຕ່ວ່າເຮົາຫາວິທີແກ້ເອົາ ແລະມີແຕ່ວ່າຖ້າມາຮອດຂົວ ແລ້ວກໍໃຫ້ລົດກູ້ໄພຈອດຖ້າຢູ່ຫັ້ນ ເພາະວ່າມັນຂ້າມມາບໍ່ໄດ້ແຫຼະ ໃຫ້ເພິ່ນຈອດຖ້າຢູ່ຫັ້ນແຫຼະ. ອັນນ່າ ບໍ່ຊຽງຊິໄປລໍຖ້າຢູ່ຫັ້ນ ໃຫ້ເພິ່ນໃສ່ລົດລໍ້ ມັນມີລໍ້ຍູ້ຢູ່ເດ້. ໂດຍ ໂດຍ. ລໍ້ຍູ້ວ່າຂຶ້ນລົດມາບໍ່ຊຽງນີ້ກໍຈັ່ງມາຮອດເຮືອນເລີຍນະ ໄປຮັບສົ່ງຕໍ່ກັນ. ໂດຍ ໂດຍ ໂດຍ. ເນາະ ໂອ້ ອັນນີ້ກໍລືມຄິດໄປໄດ້ນີ້ກໍພີ່ນ້ອງ. ເອົາ ດີແລ້ວເນາະ ບໍ່ຍາກຫຼອກເຮົາອັນນັ້ນ ແຕ່ວ່າຂໍຢ່າງດຽວ ຂໍຢ້ານຟ້າຝົນຕົກແຮງ ແລະເວລາເດີນທາງມາຮອດນີ້ ຄັນຝົນບໍ່ຕົກກໍຊິສະດວກສະບາຍຢູ່. ເອົາ ດຽວເບິ່ງນຳກັນອີກຈັກໜ້ອຍເນາະ ແຈ້ງນຳກັນລອບຄ່ຳລອບແລງ. ໂອ້ຍເນາະ ອ່ະ ທາງນີ້ນ້ອງສາຍພອນ ສັນຍານກໍບໍ່ຄ່ອຍມີແນວໃດພີ່ນ້ອງ. ນ້ອງສາຍພອນ. ນີ້ເດ້ພີ່ນ້ອງ ຟັງສະໝອກຢູ່. ເອົາ ມື້ອື່ນພຸ້ນແຫຼະ ເດີນທາງມານຳກັນ. ໂດຍ ໂດຍ. ອັນນ່າ ທາງພໍ່ຕູ້ເດີ ໃສ່ກິນເຂົ້າກິນນ້ຳແລ້ວບໍ່ ພໍ່ນ້ອງຄຳດີ ເບິ່ງກັນເດີ. ແຮງຫຼາຍ ກິນຫຼາຍຕະຫຼອດ. ໂອ້ ນີ້ຕຸ້ຍແລ້ວບັດນີ້ເນາະ ໄດ້ກິນຫຼາຍອັນນີ້. ຊິຕຸ້ຍອີກທີແລ້ວ ຫ້າມກິນບໍ່ໄດ້ເລີຍ ເລື່ອງກິນນີ້ຫ້າມບໍ່ໄດ້ເລີຍ. ໃຄຢູ່ຊະເນາະ. ນີ້ເດີ ເບິ່ງນີ້ລະກິນ. ໃສ່ ສະບາຍດີແດ່ ສະບາຍດີກ່ອນ. ໂອ້ຍ ຍັງມາກິນອ້າງອີກຢູ່ ໂພດແທ້ອັນນີ້ເນາະ. ເມື່ອຍເດ້ ປ້າ ກັບເຂົ້າກັບນ້ຳເນາະ. ເຫຼືອແຕ່ກະດູກເນາະ. ແມ່ນ ບໍ່ເຫຼືອຫຍັງເລີຍ. ໂພດດີນີ້ ໂພດ ຍັງແຕ່ກະດູກ. ໂອ້ ເອົາ ໂດຍ ໂດຍ ກິນແທ້ກິນວ່າແລ້ວ ມີແຕ່ຂອງແຊບໆໝົດ. ດີແລ້ວ ມື້ອື່ນກໍມາເນາະ ດຽວກໍຈັ່ງວ່າກັນ. ອັນນ່າ ມີແຕ່ວ່າມື້ອື່ນລະເຈົ້າ ໂທ ຄັນວ່າພົວພັນກັບທາງແພດແລ້ວ ແລ້ວກໍໂທບອກເຮົາ ແລ້ວກໍເຮົາຊິໄດ້ໂທບອກທາງລົດເພິ່ນມາເດີ ປັ່ນເດີ. ໂດຍ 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 ເພາະວ່າຢ້ານວ່າຍັງວຽກຍັງບໍ່ທັນແລ້ວ ແລ້ວຢ້ານວ່າໄປ ຢ້ານໜ່ວຍກູ້ໄພເພິ່ນຖ້າເຫິງຫັ້ນນະ ເດ້ ຢາກໃຫ້ແລ້ວ ແລ້ວໃຫ້ເພິ່ນໄປຮັບເລີຍ ມັນຈັ່ງງ່າຍຫັ້ນນະ. ໂດຍ ໂດຍ ໂດຍ. ເອົາ ໂອເຄເດີຊະເດີ. ໂດຍ ໂດຍ. ເອົາ ມື້ອື່ນພໍ້ກັນເນາະ. ໂດຍ ໂດຍ. ເອົາ ສະບາຍດີເດີ. ໂດຍ ໂດຍ ສະບາຍດີ. ໄປ ຫັ້ນແຫຼະພີ່ນ້ອງເນາະ ອັບເດດຢ້ຽມຢາມນຳກັນທາງນ້ອງຄຳດີເນາະ ຢູ່ບ້ານທຶບນີ້ແຫຼະພີ່ນ້ອງເອີຍ ໃກ້ໆຢູ່ນີ້ແຫຼະເນາະ ກໍເລີຍອັນນີ້ກ່ອນ. ເອົາ ເປັນຈັ່ງໃດເຮົາ ໜຸ່ມນ້ອຍເຮົາ ເອົາ ສະບາຍດີ ສະບາຍດີກ່ອນ. ສະບາຍດີ ສະບາຍດີ. ເອີ ໃຜຮ້ອງນະ? ເອົາ ເວົ້າກ່ອນ. ເອົາ ນັ່ງດີໆເດີ. ແອມເນາະ ແອມເນາະ ແອມເນາະ. ຍາກແລ່ນທາງພີ່ນ້ອງເນາະ ແລ່ນໄປແລ່ນມາ ລາວກະ ເອີຍ ນັ່ງຈະບີ ນັ່ງຈະບີ ອັນນີ້ນະ ເອົາແອມມາ ເອົາແຫ່ນ ເອົາແຫ່ນເດີ. ອັນນີ້ນະ ໄວ້ກິນກັບເຂົ້າ ໃຫ້ລາວຊິມກ່ອນ. ອັນນີ້ມາຝາກແຫຼະພີ່ນ້ອງ ກັບເຂົ້າລາວ. ເອົາໄວ້ຂ້າງຫຼັງນີ້ກ່ອນ. ໄປເບິ່ງ ຍັບ ເອົາ ຍຸງກໍຫຼາຍແທ້ນີ້. ເອົາ ເນາະ ເປັນຈັ່ງໃດເນາະ ທາງອາເຈືອງພີ່ນ້ອງເອີຍ. ປ້າ ເປັນຈັ່ງໃດ ຖືວ່າເຮັດວຽກງານນີ້ ແຕ່ວ່າສຸດເຕີບຢູ່ ຖ້າວ່າເຮັດວຽກກະ ຢ້ານໄປຫວຽດພຸ້ນແຫຼະພີ່ນ້ອງ ເພາະວ່າຢ້ານໄປສົ່ງຄົນຫວຽດແຫຼະ ເພາະວ່າໄປ ຢ້ານໄປລະບາກຮັບຈ້າງວິນມໍເຕີໄຊ. ເບິ່ງແລ້ວນີ້ ເພາະວ່າໄກ ຍຸງຫຼາຍ ຍຸງຫຼາຍ. ປ້າ ເບິ່ງແດ່ ຍຸງກັດເພິ່ນ. ຢູ່ດີໆນີ້ເນາະ. ເອົາ ຜູ້ອື່ນກະຫັ້ນແຫຼະພີ່ນ້ອງເນາະ ລຸ້ນຊົມແລ້ວກະຕິດຕາມເບິ່ງນຳກັນເນາະ. ສຳລັບທາງນ້ອງຄຳດີເດີນທາງມາມື້ອື່ນເນາະພີ່ນ້ອງເອີຍ. ທາງເອື້ອຍປັນກະ ລູກກະໄຫ້ອຶກກະທຶກພີ່ນ້ອງເອີຍ ແລ້ວກະຢາກເມືອແຫຼະ ຄັນຊິເວົ້າລາວກະຄິດຮອດລູກແລ້ວລະພີ່ນ້ອງເນາະ. ແລ້ວກະມີໂອກາດລົງໄປສະຫວັນ ແລ້ວກະມື້ນີ້ພາກັນໄປຢ້ຽມຢາມທາງນ້ອງບ່າວຕະໂລະ ທີ່ວ່າເກີດກໍ່ເຫດຍ້ອນໄປປະມານ 2 ປີທີ່ແລ້ວຫັ້ນແຫຼະພີ່ນ້ອງ ທີ່ວ່າທຸບເຮືອນທຸບຊານທັງຜູ້ເປັນອ້າຍ ແລ້ວກໍເອົາໄປບຳບັດກ່ອນຫັ້ນນະພີ່ນ້ອງ. ທາງເອື້ອຍປັນກັບທາງພໍ່ນ້ອງຄຳດີກໍໄປຢ້ຽມຢາມມື້ນີ້ກັນເນາະ ແຕ່ວ່າອາການຮ່າງກາຍເຂົາວ່າແບບເປັນເປ້ຍເປັນຫຍັງແຫຼະພີ່ນ້ອງ ເລີ່ມຍ່າງແບບບໍ່ແຂງແຮງ ຄັນຊິເວົ້າກັບພີ່ນ້ອງເນາະ. ເອົາກະໄປຢ້ຽມຢາມຖາມຂ່າວນຳກັນເນາະ. ມື້ອື່ນມາ ຄັນວ່າເດີນທາງມາກະ ຄັນວ່າທາງໝ່ອງຂ້າມມາຍັງບໍ່ທັນແລ້ວກະ ຕາມທີ່ເຮົາຄຸຍກັນກີ້ນີ້ແຫຼະພີ່ນ້ອງ ກະຊິໄດ້ປະສານງານກັບທາງລົດກູ້ໄພ ອັນນ່າ ໃຫ້ເພິ່ນຈອດຢູ່ຝັ່ງນັ້ນ ແລ້ວຊຽງກະຊິຈອດ ໄປຈອດຢູ່ຮັບບາງຫັ້ນ ແລ້ວກະໃຫ້ລົດກູ້ໄພນັ້ນເພິ່ນ ອັນນີ້ໃສ່ລົດເຂັນລົງມາເນາະ ນ້ອງຄຳດີກະ ແລ້ວຈັ່ງມາບ້ານໄປແລ້ວພີ່ນ້ອງ ແລ້ວກະຈັ່ງມາພູດຄຸຍພົວພັນກ່ຽວກັບທາງແພດສຸກສາລາຢູ່ບ້ານດົງນີ້ ຈະໃຫ້ເພິ່ນໄປລ້າງແຜ ເຊົ້າ ທ່ຽງ ແລງບໍ່ ຫຼືວ່າຈັ່ງໃດ ກະເບິ່ງຕົວຈິງນຳກັນແຜອີກເທື່ອໜຶ່ງເນາະພີ່ນ້ອງເນາະ. ແຕ່ວ່າຫຼັກໆກະເຊົ້າຫຼືແລງນີ້ກະຕ້ອງມີແລ້ວເນາະພີ່ນ້ອງເນາະ. ດຽວເບິ່ງຕົວຈິງນຳກັນ. ໂອ້ຍ ຍຸງຫຼາຍ ຍຸງຫຼາຍ ໃຊ່ນະເນາະ. ນັ່ງຖ້າທາງຜົວພີ່ນ້ອງເອີຍ ລູກກັບແມ່ຍັງບໍ່ທັນມາຢູ່. ບໍ່ເຊີງກໍຄິດວ່າມາຮອບຄ່ຳນີ້ແຫຼະ ເຮົາກໍວ່າໜ້າຈະມາແລ້ວ ທາງອາເຈືອງກໍ ແຕ່ວ່າບໍ່ມາເລີຍພີ່ນ້ອງ ຍັງບໍ່ເຫັນຢູ່. ໜຶ່ງມາກໍໂທລະສັບກໍບໍ່ມີແດ່ນະພີ່ນ້ອງເອີຍ. ໂທລະສັບກໍບໍ່ມີແດ່ ແລ້ວກໍລາວໄປເຮັດວຽກຂັບລົດແດ່ ບາດນີ້ພີ່ນ້ອງ ຈັກຊິເປັນຈັ່ງໃດ. ເອົາໄປເອົາມາບາດນີ້ ເຮົາຊິເປັນຫ່ວງລາວແຫຼະບາດນີ້ພີ່ນ້ອງເອີຍ ທາງອາເຈືອງ ເຮົາບໍ່ຮູ້ວ່າເປັນຈັ່ງໃດ. ວ່າລົດຖ້າວ່າຂ້າມໄປຫວຽດນີ້ກໍສ່ຽງຢູ່ພີ່ນ້ອງເນາະ ຂັບລົດຂັບລາງ ລົດຫຼາຍ ແລ້ວກໍແລ່ນໄວເດ້ຢູ່ພຸ້ນນະພີ່ນ້ອງ ບໍ່ໄດ້ທຳມະດາເດ້ ທາງກະໂຄ້ງຄັບ ຄັນວ່າໄປທາງລາວບາວ. ໂອ້ ຍຸງຫຼາຍ ຍຸງຫຼາຍ ເບິ່ງແດ່ຍຸງນະ. ປາດໂທ້ ຂ້ງຂານີ້ມີແຕ່ຕຸ່ມ ມີແຕ່ອັນຍຸງກັດ. ມັນຜະດຶກອີ່ຫຼໍໄດ໋ພີ່ນ້ອງ ຍຸງນີ້ພຸ້ນ. ໂຕ ໃສ່ຂາສັ້ນມາຊ້ຳມື້ນີ້. ນີ້ແຫຼະ ບໍ່ຢູ່ເຮືອນ ຈັ່ງວ່າຢາກຕັດຫຍ້ານະພີ່ນ້ອງ ມັນຍຸງຫຼາຍ ນັ່ງສ່ຳນີ້ນັ້ນກໍ ຜຶກເລີຍຍຸງນະ ແບບຄືແມງເມົານີ້. ເນາະ ເປັນຈັ່ງໃດນ້ອງຮັງ? ໄປແລ້ວແມ່ ຄືບໍ່ອັນນັ້ນນະ ບໍ່ໂທຖາມບໍ່ ອາເຈືອງເປັນຈັ່ງໃດ ຄືຍັງບໍ່ມາຢູ່? ໃຫ້ລຸງໃຫ້ຫຍັງລາວບໍ່ມີບໍ່? ບໍ່ໂທ ລາວບໍ່ໄດ້ມີໂທລະສັບໄປນຳບໍ່? ອ້າວ ຫຍຸ້ງແລ້ວບາດນີ້ພີ່ນ້ອງ. ເອົາ ກິນ ກິນລູກ ກິນ ກິນ. ອີ່ມແລ້ວ ອີ່ມແລ້ວ. ເອົາຖິ້ມມາ ໂຍນຖິ້ມ ຖິ້ມ ມັນຍັງອີ່ມແລ້ວກໍຖິ້ມ. ເດີ ເອົາ ເນາະ ເອົາໄປເອົາມາແລ້ວ ເປັນຫ່ວງລາວໄດ໋ບາດນີ້ພີ່ນ້ອງເອີຍ ທາງອາເຈືອງ. ເພາະວ່າໄປແຕ່ເຊົ້າແລ້ວບໍ່ຮູ້ ໜຶ່ງມານີ້ຕ້ອງມີໂທລະສັບແຫຼະພີ່ນ້ອງ ຊິເດີນທາງໄປເຮັດວຽກເຮັດງານແບບນີ້ນະ. ເພາະວ່າມັນອັນຕະລາຍເນາະ ຂັບລົດຂັບລາງ. ເອົາ ໂອເຄຊະພີ່ນ້ອງເນາະ. ໄປ ດຽວ ໄປ ດຽວລຸງຂຶ້ນໄປສົ່ງ ມາທາງເຮືອນມາ ເນາະ. ອາບແລ້ວນ້ຳ ເອົາ ດຽວໄວ້ກິນເດີນີ້ ມາຈັບເອົາ ມາ ອຶບ ໂອ້ຍ ຊາດເນາະ. ວ່າຊິເຂົ້າມານີ້ແຫຼະພີ່ນ້ອງ ວ່າຊິມາເບິ່ງທາງອາເຈືອງນຳກັນ ແຕ່ວ່າຍັງບໍ່ມາຢູ່ ກໍເລີຍເປັນແນວໃດ ໄປຂຶ້ນໄປເທິງພຸ້ນ ມັນຍຸງມັນຫຼາຍ. ຮຶບ ອຶບ ເອີຍ ເອົາພັດລົມຫັ້ນລະມາເປີດໃຫ້ທາງລູກນ້ອງຮາງ ຍຸງຫຼາຍຄັບ. ໃສ່ ເອົາ ເອົາລົງ ຮຶບ ຈຶກ ອໍ ອຶບ ຍຸງມັນຫຼາຍແຮງ ຍັງບໍ່ມາຢູ່. ພໍ່ເຈົ້າເປັນຈັ່ງໃດອັນນີ້ເນາະ? ໂອ້ໂທ້ ໄປຍັງບໍ່ທັນໄດ້ກິນເຂົ້າ. ໄປແຕ່ເຊົ້າບໍ່ໄດ້ກິນເຂົ້າຊ້ຳ. ເອົາ ອັນນີ້ ອັນກັບເຂົ້ານີ້ ອ້າຍຊື້ມາຝາກເດີ ພາກັນອັນນີ້ກິນເດີ. ຫາເອົາພັດລົມມາເປີດໃຫ້ລາວ ປາລັກໜ້ອຍ ຈັກໜ້ອຍຍຸງກັດ ລູກນີ້ເປັນໄຂ້ເລືອດອອກ ຊິຫຍຸ້ງແລ້ວ ອັນຕະລາຍເດ້. ເກົ່າແລ້ວເນາະ. ໃສ ຝົນຕົກ. ພຸ້ນ ແມ່ໄປເອົາພັດລົມມາແລ້ວ ໄປເປີດໄປ. ອໍ ເບິ່ງຍຸງກັດຄໍລາວນີ້ພີ່ນ້ອງ ຕຸ່ມ ໂພດອີ່ດອກນີ້. ໂອ້ຍ ຍຸງຫຼາຍ ຍຸງຫຼາຍ. ພຸ້ນ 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 ເຢັນ ເຢັນພຸ້ນ. ໄປບາດນີ້ ໄປນັ່ງພຸ້ນ ເຢັນພຸ້ນ. ບໍ່ຫຼິ້ນ ບໍ່ຫຼິ້ນ ໄປ ບໍ່ຫຼິ້ນ ບໍ່ຫຼິ້ນ. ໃສ ມີຫຍັງ? ແນວໃດ? ຈັກແມ່ນເວົ້າຫຍັງ? ບໍ່ ໂອ້ຍເນາະ. ເອົາ ເບິ່ງຊົງແລ້ວນີ້ ຊົງຊິຢ້ານມືດເລິກພຸ້ນແຫຼະເນາະ ເບິ່ງແລ້ວນີ້. ມີແຕ່ວ່າເອົາຈັ່ງຊີ້ກໍໄດ້ ດຽວຄັນວ່ານັ້ນໃນມື້ອື່ນອ້າຍຊິເຂົ້າມາຫາໃໝ່ເດີ. ຄັນວ່າລາວຢູ່ ໃຫ້ລາວຢູ່ນະ ອ້າຍຊິເຂົ້າມາຖາມເບິ່ງລາວຫັ້ນແຫຼະເດີ. ເປັນໄປໄດ້ນະ ບໍ່ຢາກໃຫ້ໄປ ອ້າຍເບິ່ງຊິມາຖາມເດີ. ບອກລາວແດ່. ຢ້ານໄປຫວຽດພຸ້ນແລ້ວ ຢ້ານລາວໄປສົ່ງຄົນຫວຽດພຸ້ນແລ້ວນີ້ ເບິ່ງນີ້ ຈັກເປັນແນວໃດແລ້ວເຈົ້າບາດນີ້. ຄັນວ່າຄືນນີ້ຍັງບໍ່ມານີ້ ຫຍຸ້ງແລ້ວເຈົ້າບາດນີ້. ມື້ອື່ນນີ້ປະກາດຖາມຂ່າວໂລດແຫຼະ. ໄປຊະລຸງ ໄປກ່ອນນະ ບາຍບາຍ. ບາຍລູກ ໄປກ່ອນ ໄປກ່ອນ ບາຍບາຍ ໄປກ່ອນເດີ ບາຍບາຍເລີຍ. ບາຍລຸງອະ ບາຍບາຍ ບາຍ ໄປກ່ອນເດີ ບາຍ ໃຊ້ມີອັນລັອກຢູ່ບໍ່? ເອົາ ລັອກໄວ້ກ່ອນ ປູລໍປະລໍຢູ່ບາດນີ້ ຝົນກໍມາເລີຍ ແມ່ນຫຍັງ? ມັກດິນແທ້ແຈນະເນາະ. ເອົາ ໄປພີ່ນ້ອງເອີຍ ກະອັນລະເນາະ ອັນນ່າ ນ້ອງຮັງເຂົ້າ ຄັນວ່ານັ້ນຫາແນວມາປົກໄວ້ເດີ ຄັນວ່າແບກຂຶ້ນບໍ່ໄດ້ ຫາແນວມາປົກໄວ້ ແລ້ວກະອັນນີ້ ມັນແບກຂຶ້ນບໍ່ໄດ້ພີ່ນ້ອງເອີຍ. ເອີຍເນາະ ເປັນຈັ່ງໃດເດ້ ທາງອາເຈືອງເນາະ ພີ່ນ້ອງເອີຍ ເອົາໄປເອົາມານີ້ ວ່າຊິມາຖາມເລື່ອງລາວລາວ ໄປມາໄດ້ເປັນຫ່ວງລາວແລ້ວບັດນີ້ພີ່ນ້ອງເອີຍ ເພາະວ່າຢ້ານຢ່າງດຽວກໍຄືຂ້າມໄປຫວຽດພຸ້ນແຫຼະພີ່ນ້ອງ ເກືອບ 100 ກິໂລ ໄປລະບ່າວໄປສົ່ງຄົນ ແຕ່ວ່າບໍ່ໄປພຸ້ນນີ້ກໍຊິ ຈັກຊິໄປໃສແລ້ວ ຕ້ອງໄປພຸ້ນຢູ່ແລ້ວເນາະ ເພາະວ່າລາວແລ່ນວິນ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນຕໍ່ໄປເນາະພີ່ນ້ອງເນາະ ຖ້າຄ່ຳຄືນນີ້ຍັງບໍ່ເຫັນ ກໍແມ່ນວ່າມື້ອື່ນນີ້ແມ່ນປະກາດຢູ່ແລ້ວພີ່ນ້ອງເອີຍ ເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ ມື້ອື່ນກໍຕິດຕາມນຳກັນອີກເນາະພີ່ນ້ອງເນາະ ວຽກງານ ເພາະວ່າມື້ນີ້ກໍຮັບຮູ້ເລື່ອງລາວນຳກັນອີກຫຼາຍສິ່ງຫຼາຍຢ່າງ ມື້ນີ້ກັບພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ໄປ ໄປແລ້ວ ໂອ້ຍ ພີ່ນ້ອງ ຟ້າຝົນຕົກຊັດ.